ມື້ນີ້ກະຄືເກົ່າເນາະ ເຮົາມາເທຣດເກັບ 10 ຫຼຽນຄືເກົ່າ. ຖ້າເທຣດເກັບ 10 ຫຼຽນນີ້ ທຸກຄົນລອງໄລ່ເບິ່ງເນາະ 10 ຫຼຽນ ຖ້າເຮັດໄດ້ມື້ລະ 10 ມື້ລະ 10 ນີ້ ໃຜມາເທຣດຕາມຂ້ອຍເນາະ ສົມມຸດວ່າເຮົາແບບເດີນເງິນ ແຕ່ທຸກຄົນບໍ່ຕ້ອງຢ້ານພອດຂ້ອຍແຕກ ພອດທຸກຄົນຈະແຕກກ່ອນເນາະ. ຄັນວ່າພອດບໍ່ສອດຄ່ອງກັນ ກະເທຣດບັນຊີທົດລອງກັນໄປ ຝຶກກັນໄປ ໃນແຕ່ລະມື້ຕ້ອງຝຶກກັນ ເອົາແບບມື້ລະ 10 ຫຼຽນ 10 ຫຼຽນໃຫ້ມັນໄດ້. ວິທີການເດີນເງິນກະແບບເກົ່າລະທຸກຄົນ ອໍເດີແລກກັບໄປສາມ ບໍ່ແມ່ນວ່າແຕ່ລະມື້ຄຳເທຣດແບບນີ້ເດີ ອັນນີ້ຄຳເທຣດໃຫ້ທຸກຄົນເບິ່ງຊື່ໆເດີເນາະ ແບ່ງເວລາມາເທຣດໃຫ້ທຸກຄົນເບິ່ງຊື່ໆເນາະ. ຫຼັກການວິເຄາະກາຟກະຄືເກົ່າທຸກຄົນເນາະ ບໍ່ໄດ້ມີຫຍັງຊັບຊ້ອນ ແຕ່ຕອນນີ້ກາຟມັນລົງ ລົງຫຼາຍແລ້ວ ປາດໂທ້ ແທ່ງທຽນນີ້ຄືຫຼຸດລົງມາຫຼາຍແທ້ ໂອ້ໂທ້ ພິລຶກແທ້. ດຽວລໍຖ້າຈັກໜ່ອຍເນາະ ເຮົາລໍຖ້າເຂົ້າຈັງຫວະ ອໍເດີນີ້ຂາຍລົງບາດໜຶ່ງເນາະ ລອງຂາຍລົງຕື່ມວ່າມັນຊິລົງໄດ້ບໍ່. ກາຟກະຍັງເປັນເທຣນຂາລົງ ມື້ນີ້ເທຣດແບບສະເກົາປິງເດີທຸກຄົນເດີ ໃຈເຢັນໆ ເທຣດແບບສະເກົາປິງ ເທຣດສັ້ນ ສາມ ບໍ່ວິນໄປຫ້າເດີທຸກຄົນເດີ ບໍ່ວິນໄປຫ້າ ພາດຫ້າອໍເດີຕິດແມ່ນເຊົາເດີ ເພາະວ່າມື້ວັນເສົາ ສຸກ ເສົານີ້ມີໂອກາດທີ່ຈະພາດຫ້າອໍເດີຕິດສູງເລີຍ. ສີ່ ສາມ ສອງ ໜຶ່ງ ວິນ. ນີ້ເຮົາໄດ້ມາແລ້ວສອງຈຸດປາຍ ໄດ້ມາແລ້ວສອງຈຸດ ປ່ຽນເປັນສີດຳຈະດີກ່ອນເນາະທຸກຄົນເນາະ ຈະບໍ່ເຫຼື້ອມຕາປານໃດ ເປັນສີດຳຈະດີກ່ອນຄຳວ່າ. ໂອເຄ ມາເບິ່ງແຈ້ງຕາຂຶ້ນເນາະທຸກຄົນເນາະ. ອໍເດີ ຖ້າວ່າເຮົາໄດ້ອໍເດີໜຶ່ງກະຍັງໄປສາມຄືເກົ່າເດີທຸກຄົນ ຖ້າຟັງສັນຍານເດີ. ອໍເດີນີ້ຊື້ຂຶ້ນເດີ ແຕ່ວ່າບໍ່ຮູ້ວ່າຈະຂຶ້ນແທ້ບໍ່ ມັນໄປໄດ້ສອງທິດທາງ ໜຶ່ງກະຄືກັບຕົວເລີຍ ສອງກະຄືພັກຕົວ. ຄຳເຫັນມັນເປັນແຮມເມີ ແຕ່ວ່າບໍ່ຄິດວ່າມັນຈະຫຍໍ້ໂຕຊ່ວງທ້າຍແບບນີ້ເນາະ ກະບໍ່ເປັນຫຍັງ ອໍເດີນີ້ເຮົາກະບໍ່ໄດ້ກົດດັນຫຼາຍ ເຮົາໄປອໍເດີກຳໄລເນາະ ຄັນທຽບໃສ່ທຶນກະ ທຶນມີແຕ່ 1 ຫຼຽນໜຶ່ງເດ້ທຸກຄົນ ຄັນແບບເຮົາຄິດບວກແທ້ໆນະ ທຶນເຮົາມີແຕ່ 1 ຫຼຽນ ໄດ້ຫຼືເສຍກະເປັນຜົນກຳໄລ. ໂອເຄ ເຮົາຍັງໄດ້ຢູ່ ກະຍັງໄດ້ສອງອໍເດີເນາະ ປັບເງິນໄປສາມຄືເກົ່າທຸກຄົນ. ເວລາເຮົາເທຣດໄດ້ກຳໄລເນາະ ເຮົາຈະເດີນປົກກະຕິ ບໍ່ເພີ່ມລັອດເນາະ ຄັນວ່າເສຍນີ້ຈະເພີ່ມໜ້ອຍດຽວ ເພີ່ມຂຶ້ນມາໜ້ອຍໜຶ່ງທຸກຄົນ ຄືບໍ່ເພີ່ມຫຼາຍ. ທຸກຄົນກໍຕ້ອງເຮັດແບບນີ້ເດີ ທຸກຄົນເທຣດທຸກມື້ ທຸກຄົນຕ້ອງເຮັດແບບນີ້ ມັນຈະມີກຳໄລຫຼາຍ ໂອກາດມີກຳໄລຫຼາຍກວ່າ. ອໍເດີນີ້ບໍ່ໄດ້ທຸກຄົນ ອອກບໍ່ໄດ້ ອອກບໍ່ໄດ້ ຜ່ານ. ຄຳເບິ່ງຕາມແທ່ງທຽນເນາະ ທຸກຄົນມາສັງເກດນຳກັນເນາະ ອໍເດີນີ້ຄຳໃຫ້ເປັນຄວາມຮູ້ເດີ. ສາເຫດທີ່ຄຳວ່າຄຳອອກອໍເດີບໍ່ໄດ້ນີ້ ບໍ່ແມ່ນຄຳຢ້ານຫຼືອີ່ຫຍັງເນາະ ຄຳຄິດວ່າມັນບໍ່ຄຸ້ມເນາະ. ໜຶ່ງກໍຄືທຽນມັນເປັນອິນເວີດເນາະ ດັນໂຕລົງມາແຮງ. ສອງກໍຄືຕະຫຼາດຢູ່ໃນຊ່ວງພັກໂຕເນາະ ຄັນເຮົາຊິກົດຂາຍກະບໍ່ເໝາະສົມ ກົດຊື້ກະບໍ່ເໝາະສົມປານໃດເນາະ. ເພາະສະນັ້ນຖ້າ ກະລໍຈັງຫວະຕໍ່ໄປຈຶ່ງອອກອໍເດີ ກະວ່າເຮົາມີໂອກາດຊະນະຫຼາຍກ່ອນຈຶ່ງໄປທຸກຄົນ. ເວລາທຸກຄົນເທຣດກະໃຫ້ເຮັດແບບນີ້. ອັນນີ້ຄືຄຳມາບອກທຸກຄົນແບບຟຣີໆໄດ້ ບໍ່ໄດ້ເກັບເງິນອີ່ຫຍັງກັບທຸກຄົນໄດ້. ບໍ່ມີໃຜເສຍເງິນຕິເຂົ້າມານີ້ ຄຳຄິດວ່າບໍ່ມີໃຜເສຍດອກເນາະ. ຄຳເທຣດແຕ່ລະມື້ກໍໄດ້ກຳໄລຫຼາຍລະ ບໍ່ຕ້ອງເອົາເງິນກັບທຸກຄົນດອກ. ອໍເດີນີ້ຊື້ເດີ ແຮງຊື້ມາຫຼາຍກ່ອນ ຂຶ້ນໄປລະ. ອ້າວ ເປັນທຽນສະຫຼັບບໍ່ ຫຼືແນວໃດ? ແຕ່ຄຳມັກຟັງຊື້ຫຼາຍກ່ອນເດີທຸກຄົນ ໃຫ້ຟັງຊື້ຫຼາຍກ່ອນ. ປັບເງິນລໍຖ້າເນາະ ຖ້າວ່າພາດກໍໄປຫ້າທຸກຄົນ. ການປັບເງິນລໍຖ້ານີ້ດີເດ້ ເພາະວ່າມັນຈະບໍ່ໄດ້ປັບເງິນຜິດ. ບາງຄົນໄປລົງອໍອິນອີ່ຫຍັງແບບນີ້ນະ ມັນກະຈະເສຍເງິນໄປ ໄປກັນໃຫຍ່ເນາະ ໄປກັນໃຫຍ່. ໂອເຄ ວິນ. ມັກບໍ່? ເທຣດກັບຄຳມັກບໍ່ທຸກຄົນ? ໃຜມັກພິມໜຶ່ງມາ ໃຜມັກນະ. ບໍ່ພິມຄຳເຊົາໄດ້ນີ້ ມີການຄຽດ. ເປີດໄມຮ່ວມກັນໄດ້ເດີທຸກຄົນເດີ. ໃຜມັກເທຣດກັບຄຳພິມໜຶ່ງມາເດີ ໃຜມັກເທຣດກັບຄຳນະ. ບວກກັນເປັນແຖວເລີຍແຫຼະເນາະ ເທຣດນຳຄຳເນາະ. ໂອ້ ພິມມາເປັນແຖວເລີຍ. ມັກຢູ່ບໍ່ທຸກຄົນເທຣດກັບຄຳ? ໄປໜ້ອຍ ອໍເດີນີ້ເດີ ໄປສອງເດີ ຂາຍ ຂາຍ. ມັກຢູ່ເນາະ ທຸກຄົນມັກຢູ່ເນາະ ເທຣດກັບຄຳເນາະ ຂາຍເດີ ອໍເດີນີ້ ໄປສອງຫຼຽນ. ໂອ້ ບໍ່ທັນສອງຄັ້ງລະ ເວົ້າກ່ອນປະມານ 5 ວິ ຫຼື 4 ວິເດີ. ສາເຫດທີ່ເຮົາອອກອໍເດີແບບປະມານ 3 ວິນີ້ ທຸກຄົນຕ້ອງມີພິບໄວໜ້ອຍໜຶ່ງເດ້ ຕ້ອງຕັ້ງໃຈອີ່ຫຼີ. ດີລະ ອໍເດີນີ້ອອກບໍ່ທັນມັນ ເພາະວ່າມັນອຽງໜ້ອຍໜຶ່ງນະ. ຄຳເອົາໃຫ້ເບິ່ງເດີ ເຫັນບໍ່ ທຽນມັນກະບໍ່ຮູ້ວ່າຊິຂຶ້ນຫຼືຊິລົງນີ້ນະ ແຕ່ວ່າຄຳກະປັບເງິນລົງມາໜ້ອຍໜຶ່ງເດ້ ເຫັນບໍ່. ດີລະ ບໍ່ທັນ ມັນເສຍລະ ອໍເດີນີ້. ແຕ່ວ່າມາປຽບທຽບໃສ່ ຄຳກະໄດ້ກຳໄລຕາມເປົ້າລະ 10 ຫຼຽນ ວິນມາສີ່ ວິນມາສາມ ພາດໜຶ່ງ ກະໄດ້ກຳໄລລະ. ຖືວ່າຢຸດໄດ້ທຸກຄົນເນາະ. ເຮົາກະໃຫ້ທຸກຄົນຮູ້ວ່າການເທຣດນີ້ມີໄດ້ມີເສຍ ບໍ່ແມ່ນວ່າຄຳຈະພາແຕ່ທຸກຄົນໄດ້ຢ່າງດຽວ ແລ້ວທຸກຄົນບໍ່ຮູ້ວ່າຕອນເສຍມາແລ້ວ ເຮົາຕ້ອງຍອມຮັບວ່າເວລາເຮົາເສຍນະ ເສຍໜ້ອຍເນາະ ດີກວ່າເສຍຫຼາຍ. ເວລາເຮົາເທຣດໄປໄດ້ ໄດ້ ໄດ້ ໄດ້ນະ ແລ້ວເຮົາໄດ້ຢູ່ດີໆເນາະ ບາດນີ້ເຮົາມາເສຍໜ້ອຍໜຶ່ງນະ ທຸກຄົນຢ່າໄປຄິດໄດ້ວ່າເຮົາຊິໄປເອົາເງິນໂຕນັ້ນນະຄືນມາ ແລ້ວເອົາເງິນກຳໄລທີ່ເຮົາໄດ້ທັງເບິດນີ້ໄປສ່ຽງເອົາ. ຄຳວ່າມັນບໍ່ຄຸ້ມ. ທຸກຄົນລອງຄິດດີໆເດີ ລອງກັບໄປຊັ່ງຊາເບິ່ງເດີ. ໃຜທີ່ມີນິໄສແບບນີ້ ຄຳຜ່ານມາເບິດລະເນາະ ທຸກຄົນຕ້ອງເຊື່ອຄຳເນາະ. ບໍ່ວ່າມື້ນີ້ທຸກຄົນຈະເທຣດໄດ້ກຳໄລຫຼາຍຫຼືໜ້ອຍ 10 ຫຼຽນ 5 ຫຼຽນ ມັນກໍເປັນຜົນກຳໄລເນາະ. ລອງຖອນເບິ່ງເນາະ ລອງຮັບເນາະ ລອງຊິມລົດຊາດກິ່ນອາຍຂອງຜູ້ຊະນະເບິ່ງ ວ່າມັນຈະເປັນຈັ່ງໃດ. ລອງສຳຜັດເບິ່ງ ແລ້ວຖ້າເຈົ້າໄດ້ສຳຜັດເທື່ອໜຶ່ງ ເຈົ້າຈະຮູ້ວ່າມັນເປັນແນວໃດ. ຄັ້ງຕໍ່ໄປເຈົ້າຈະບໍ່ກັບມາເຮັດນິໄສແບບນີ້ອີກ. ເພາະວ່າມີແຕ່ຄົນແຊັດມາຖາມຄຳໃດ໋ ປັດຈຸບັນ ຕັ້ງແຕ່ໃດແຕ່ໃດມາ ແຕ່ເທຣດ FT Trading ເນາະ ມາຖາມຄຳວ່າ ເອົ້າ ເຈົ້າຄືຄຸມອາລົມໄດ້ ທັງໆທີ່ເຈົ້າເສຍໄດ໋ນີ້. ອໍເດີສຸດທ້າຍນີ້ເຮົາເສຍແມ່ນບໍ່ທຸກຄົນ? ເຮົາເສຍໄດ໋ນີ້ ເປັນຫຍັງຄືບໍ່ໄປຕໍ່ນະ? ຄຳຢາກໃຫ້ທຸກຄົນຮູ້ວ່າ ເອົ້າ ເຮົາເສຍໜ້ອຍ ແຕ່ເຮົາລອງຄຳນຶງຜ່ານມານີ້ ເງິນທີ່ເຮົາໄດ້ນີ້ ຕີເປັນຫຼຽນໜ້ອຍຢູ່ ຄັນຕີເປັນກີບເດ ຫຼາຍໄດ໋ທຸກຄົນ. ເອົາ ລອງໄປຫາເບິ່ງນີ້ ທຸກຄົນລອງໄປຫຼິ້ນເບິ່ງໂຊຊຽວມີເດຍຕ່າງໆ ໂລກອອນລາຍປັດຈຸບັນ ຫຼິ້ນຕິກຕັອກກະເສຍອິນເຕີເນັດ ເຟສບຸກກະເສຍອິນເຕີເນັດ ຢູທູບເສຍອິນເຕີເນັດ. ທຸກຄົນມາເທຣດນີ້ ທຸກຄົນໄດ້ເງິນໃດ໋ ແມ່ນບໍ່? ແມ່ນຄຳເວົ້າບໍ່? ໄດ້ເງິນແສນສອງແສນ ກໍຖືວ່າດີແລ້ວເດ້ທຸກຄົນ. ຄຳໄປເປັນເດັກເສີບເຂົາແຕ່ກີ້ນີ້ ເຮັດວຽກເບິດມື້ນະ ໄປເສີບສາມຮ້ານນະ ເຊົ້າໄປຜາຮອມ ສອງມາວັງວຽງ ແລະໄປວັງວຽງອີກຮ້ານໜຶ່ງ ຈົນ 23 ໂມງ. ຄຳໄດ້ເງິນແຕ່ 35,000 ກີບໃດ໋ ຕໍ່ມື້ນະ ເດືອນໜຶ່ງ 800,000 ກີບ. ແນ່ ໃຫ້ທຸກຄົນຄິດເບິ່ງເນາະ ແບບນີ້ມັນດີເນາະ. ເຮົາພັກເນາະທຸກຄົນ ມື້ນີ້ເດິກລະ ເຮົາພັກຜ່ອນ ມື້ອື່ນພົບກັນໃໝ່. ຄຳກໍຈະມາແບບນີ້ທຸກມື້ເລີຍເດ້ທຸກຄົນ ລັກມາແບບນີ້ເນາະ. ໃຜມັກເທຣດກັບຄຳກໍສາມາດເຂົ້າມາເທຣດກັບຄຳໄດ້.